ແມ່ນ ງົວນີ້ແມ່ນເປັນພາຫະນະຂອງເທບພະເຈົ້າຂອງເຂົາຫັ້ນແຫຼະ. ເທບພະເຈົ້າອີສັງ ຄືພະສິວະນີ້ ເພິ່ນຈະຂີ່ງົວເປັນພາຫະນະ, ພະພົມນີ້ຈະຂີ່ຫົງ, ແລ້ວພະວິສະນຸນີ້ຈະພາຫະນະເພິ່ນຈະແມ່ນຄຸດເນາະ. ນີ້ເພິ່ນເອີ້ນວ່າໂຮງງົວອຸສຸພະລາດ. ໂຮງງົວໂຕນີ້ຈະເຊື່ອມຕໍ່ລະຫວ່າງເສັ້ນທາງລະຫວ່າງວັດພູກັບອັງກໍວັດເນາະ. ຈາກນີ້ໄປແຕ່ໂຮງງົວອຸສຸພະລາດໄປເຖິງອັງກໍວັດນີ້ແມ່ນ 240 ກິໂລແມັດ ທີ່ວ່າເພິ່ນເອີ້ນວ່າເສັ້ນທາງບູຮານ. ເພິ່ນໄດ້ສຳຫຼວດເບິ່ງແລ້ວນີ້ ເພາະວ່າເສັ້ນທາງພວກນີ້ຈະປູດ້ວຍຊະນິດຫີນສີລາຊາຍນີ້ ໄປແຕ່ລະຈຸດລະຈຸດ ເພາະວ່າມັນຈະມີບ່ອນເຊື່ອມກັນ. ໜຶ່ງມາແຕ່ນີ້ໄປຮອດກິໂລແມັດໜຶ່ງນີ້ຈະມີໂຮງນາງສີດາ ແລ້ວຈາກໂຮງນາງສີດາໄປມັນຈະມີໂຮງເຂົ້າເຕົ່າ. ຊື່ນີ້ໄປເລີຍບໍ່? ແມ່ນໆ ຈະຊື່ກັບບໍ່ຊື່ແທ້ດອກ ມັນຈະມີໂຄດຢູ່ ແຕ່ວ່າມັນຈະໄປຕາມລຳດັບຂອງມັນ ຈົນໄປຮອດອັນນັ້ນພຸ້ນແຫຼະ ເຫັນບໍ່? ທາດສາມປາງຂອງເມືອງສຸຂຸມະເນາະ ທາດສາມປາງ. ແລ້ວທາດສາມປາງໄປມັນຊິມີທາດນາສຳຫຼຽງອີກ. ຊ້າງນີ້ແມ່ນລຸ້ນດຽວກັນບໍ່? ໂຕນີ້ແມ່ນຢູ່ໃນສະຕະວັດທີ 11 12 ນີ້ແຫຼະ. ຄວາມໝາຍເພິ່ນສ້າງຫັ້ນແມ່ນເພື່ອເຊື່ອມໃສ່ກັນນະ. ເວລາເພິ່ນຊິສົ່ງພະລາຊະຊັບມາສ້າງວັດພູເຮົານີ້ຕໍ່ນີ້ ສ່ວນຕໍ່ເຕີມທີ່ໃດມັນເພິ່ນໄດ້ປະຮ້າງໄປແລ້ວນະ ເພິ່ນຊິສ້າງເສັ້ນທາງເຊື່ອມ ເພິ່ນເອີ້ນວ່າເສັ້ນທາງບູຮານ. ກະຄວາມຍາວກໍ 240 ກິໂລແມັດ ຈົນໄປຮອດອັງກໍວັດ. ຫີນນີ້ເພິ່ນເອົາມາແຕ່ໃສຫີນ? ຫີນຄືເຮົາອະທິບາຍມາເດ້ ຫີນໂຕນີ້ແມ່ນເອົາມານຳພູເຮົາ. ໂຕຫີນເຂົ້າຈີ່ຫັ້ນເປັນຮູໆຫັ້ນແມ່ນເອົາມາແຕ່ຝັ່ງຂອງປະທຸມພອນ. ໂຕອັນທີສາມມາແມ່ນດິນຈີ່ ດິນຈີ່ແມ່ນເພິ່ນເຜົາເອົານຳບໍລິເວນແຖວນີ້. ເພິ່ນເຄື່ອນຍ້າຍຢູ່ແນວໃດ? ແຕ່ວ່າອັນນັ້ນ ໂຕນີ້ກັບເຄື່ອນຍ້າຍນີ້ກໍຊິບໍ່ມີບັນຫາດອກ ເພາະວ່າສັດສ່ວນໃຫຍ່ກໍແມ່ນຊ້າງນີ້ແຫຼະ ຊ້າງໃຊ້ມາ ເພາະວ່າມັນຈະເປັນລະບອບກະສັດ ແລ້ວກໍເປັນລະບອບຂ້າທາດ ບໍ່ເຮັດກໍບໍ່ໄດ້. ສົມມຸດວ່າໃນບ້ານໜຶ່ງເນາະ ມີ 100 ຄົນ ບອກວ່າຕົກໃຫ້ເຈົ້າສາມກ້ອນ ບອກຂະໜາດແມັດຄູນ 2 ແມັດ ມັນກໍຕ້ອງໄດ້ເຮັດມາສົ່ງ ຕ້ອງໄດ້ເຮັດມາໃຫ້ເພິ່ນ. ກໍຕ້ອງແມ່ນຫຼາຍບ້ານຫຼາຍຄົນ ກໍຕ້ອງມາລວມ ຕ້ອງເອົາແຕ່ເຈົ້າຊິມີຄວາມຄິດແຫຼະ ເວົ້າງ່າຍໆຊະ ເຈົ້າຊິໃຊ້ງົວໃຊ້ຫຍັງລາກມາສ້າງ ກະສຸດໃນການກໍ່ສ້າງ. ແມ່ນ ລະບອບກະສັດມັນກໍຕ້ອງແນວນັ້ນ. ຊື້ເອົາກໍໄດ້. ບັດນັ້ນເດ້ອາຈານ ກ່ຽວກັນບໍ່ກັບຕີນທາດຢູ່ພະແມ່ສັງກັບໂຮງສາວ ໂຮງອັນນີ້ເພິ່ນຢູ່ປະທຸມພອນ? ໂຕ ທາດສາມປາງເດ້ ອັນດຽວກັນແຫຼະ ລາວເວົ້າເລີຍເດ້ ເວົ້າ ຢູ່ພະແມ່ສັງມັນກໍມີຕີນທາດ ຢູ່ປະທຸມພອນບໍ່? ແມ່ນໆໆ ກໍເປັນເຄືອຂ່າຍກັນໝົດ ໃນສະໄໝດຽວກັນບໍ່? ແມ່ນໆ ສະໄໝດຽວກັນ ແຕ່ວ່າສະໄໝເຮົາ ໂຕນີ້ນີ້ເຮົາກຳນົດວ່າສະໄໝດຽວກັນຢູ່ ແຕ່ວ່າຄືການສ້າງຫັ້ນແຫຼະ ມັນຈະມີສະຕະວັດທີ 11 12 ແບບຄືເທິງສຸດມັນຈະຢູ່ໃນສະຕະວັດທີ 7 ໂຕນີ້ ແຕ່ພັນປາຍປີແຫຼະ ຄືເທວະລາດ ໃນການສ້າງເພິ່ນຈະສ້າງແຕ່ເທິງລົງລຸ່ມ ເພື່ອຫຍັງ? ເພື່ອສະດວກໃນການເຄື່ອນຍ້າຍຫີນເນາະ. ຄືຫີນໂຕນີ້ແມ່ນເອົາມາແຕ່ນຳພູຫັ້ນ ເອົາຫີນແຕ່ເທິງລົງມາລຸ່ມຊິງ່າຍກວ່າເອົາລຸ່ມຂຶ້ນເທິງ. ໃນການສ້າງມັນຈະເປັນຈັ່ງຊັ້ນ ບໍ່ແມ່ນວ່າຊິສ້າງລວດດຽວກັນໝົດບໍ່ ເຫັນບໍ່? ເຮົາຈະເອີ້ນວ່າມັນຈະມີຍຸກກ່ອນອັງກໍວັດ ຍຸກຫຼັງອັງກໍວັດ ເຄື່ອນຍ້າຍ ເຄື່ອນຫຍັງ.